ກຸງສອນ ກຸງສອນ ເຮັດຫຍັງຄືມາດຸໝັ່ນແທ້? ໂອ້ຍ ເຮັດສວນ. ໄປໃສມາລຸງທ່ຽງ? ໂອ້ຍ ມາແຕ່ນາລຸງສອນເອີຍ ມີນ້ຳກິນບໍ່? ມີຕົວະ ຢູ່ຖຽງພຸ້ນ. ໂອ້ຍ ເມື່ອຍເດ້. ໂອ້ຍ ເມື່ອຍແທ້ເດ້. ມີແຮງເດ້. ດູເມື່ອຍແທ້ລຸງທ່ຽງ. ໂອ້ຍ ນາໄກເດ້ ມື້ນີ້ເຮັດວຽກໝົດມື້. ໝົດມື້ຫວາ? ບຸກຖຽງນາກັບລູກເຂີຍ ກັບເມືອບ້ານ ກໍເລີຍເມື່ອຍ ກໍເລີຍເມື່ອຍ. ໂອ້ ກໍເລີຍເມື່ອຍ. ເປັນຫຍັງ ບໍ່ເປັນຫຍັງ. ຕາມພາສາຊາວນາຫັ້ນແຫຼະລຸງທ່ຽງເອີຍ. ແມ່ນລະ ຕາມພາສາຊາວນາ. ໄດ້ຍິນຂ່າວວ່າລູກຊາຍລຸງສອນຮຽນຈົບ ມ.7 ແລ້ວຊັ້ນບໍ? ແມ່ນລະ ມັນ 7 ວັນໜຶ່ງ. ລູກຊາຍມັນມີຄວາມຝັນ ມັນບອກວ່າມັນຢາກມີຄວາມຮູ້ ແຕ່ເຂົາບໍ່ຮູ້ວ່າຊິເອົາເງິນມາແຕ່ໃສມາໃຫ້ມັນຮຽນ. ໂອ້ຍ ຕ້ອງເປັນກະວົນກະວາຍໃຈເຮັດຫຍັງ? ເຈົ້າຊິນຳພາເອງ. ຂອບໃຈລຸງທ່ຽງເດີ. ເຈົ້າຊິກັບບ້ານແລ້ວລຸງທ່ຽງ? ກັບໄປ. ໂອ້ຍ ກັບບ້ານບໍ່? ໂອເຄ ຊັ້ນຂໍພະເຈົ້າອວຍພອນເດີ. ໂອເຄ ຂອບໃຈ. ໂອເຄ ໂອເຄ ຂອບໃຈທີ່ໜູນໃຈຂ້ອຍ. ໂອເຄ ຂ້ອຍເຮັດວຽກຕໍ່ກ່ອນ. ກັບໄປຄືນຍ້ອນຫຼັງ ເຂົາເວົ້າເລື່ອງອະດີດ ຄວາມຈິງຄວາມຮັກຂອງນ້ອງມັນຊຶ້ງ ທີ່ມັນຍັງສະວີດ. ເຮີ້ຍສາວ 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 ເຮີ້ຍນາງ ເຮີ້ຍນາງ ເຮີ້ຍ ສຸກການທ່ຽວ ຄືມາດຸແທ້. ກູກໍຕັດຟືນໃສ່ພໍ່ເຮົາ. ນີ້ແຫຼະມັນກິນເບຍວະ. ຄືຊິໄປບໍ່ໄດ້ສ່ຽວ ຂໍໂທດຫຼາຍໆ. ເອີຍ ເປັນຫຍັງຫວາ? ເຮົາກິນເບຍບໍ່ໄດ້ນະ ຢ້ານພໍ່ຮ້າຍ. ມັນຊິກ່ຽວຫຍັງກັບພໍ່ໂຕວະ? ພໍ່ເຮົາບໍ່ໃຫ້ອອກບ້ານ ຊ່ວງນີ້ໃຫ້ເຮັດວຽກຊ່ອຍພໍ່ເຮົານີ້ ວຽກຫຼາຍ. ໄປໆໆ ຢ່າແຫຼະ. ກາເຟອາຈານ. ຂອບໃຈ ຂອບໃຈ. ມື້ນີ້ມີນັກຮຽນໄປແຈກເຄີຟິວຫຼາຍບໍ່? ໂດຍ ກໍຫຼາຍຢູ່ ປະມານ 12 ຄົນນີ້ແຫຼະອາຈານ. ແລ້ວເອກະສານທີ່ອ້າຍຝາກໄປເຊັນຢູ່ກະຊວງໄດ້ແລ້ວບໍ່? ຊ່ວງນີ້ວຽກຫຼາຍນະອາຈານ ລືມຊ້ຳ. ດຽວຊັ້ນຊິເອົາໄປສົ່ງໃຫ້ຕອນປະມານ 10 ໂມງເດີ. ຊັ້ນໄປລີບກັນເລັ່ງໆ ອ້າຍນີ້ເດີ. ໂດຍ ເປັນຈັ່ງໃດອາຈານ ໄປເຕະບານວານນີ້ ຊະນະຢູ່ຫວາ? ໂອ້ ຄັກເລີຍ ເຕະຊະນະກັບເຈົ້າ 3-0 ພຸ້ນນະ. ມ່ວນເນາະ. ໂອ້ ອັດແຂ່ງກັນ ອັດຂາກັນຍັງໄງແຫຼະ. ອາຈານກໍຢ່າເຮີ້ມຫຼາຍ ພັກຜ່ອນແດ່. ໂອ້ ນ້ອງກໍຢ່າເວົ້າບາບອ້າຍຫຼາຍ ອ້າຍກໍຍັງຟິດຢູ່.